ສະບາຍດີທ່ານຜູ້ຊົມ ແລະ ຜູ້ຟັງທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ດອກຫຍ້າ The Official Podcast. ມື້ນີ້ຈະນຳພາທຸກທ່ານມາເປີດເລື່ອງລາວສຸດລີ້ລັບທີ່ທ່ານບໍ່ເຄີຍຮູ້ມາກ່ອນ ກ່ຽວກັບພູເຂົາຄວາຍ, ດິນແດນອາຖັນ, ດິນແດນເຫຼັກໄຫຼ, ດິນແດນສຸດລີ້ລັບແຫ່ງ ສປປ ລາວ. ພູເຂົາຄວາຍ ຫຼື ອຸທິຍານແຫ່ງຊາດພູເຂົາຄວາຍ ເປັນສາຍພູທີ່ມີຄວາມພິເສດ, ພິດສະດານ, ມີເອກະລັກສະເພາະຕົວທີ່ໂດດເດັ່ນ ແລະ ເປັນໜຶ່ງໃນພູເຂົາທີ່ມີຄວາມລີ້ລັບອາຖັນທີ່ສຸດໃນ ສປປ ລາວ. ເປັນພູເຂົາທີ່ສູນລວມເຫດການ, ຕຳນານສຸດສະພຶງ, ບໍ່ວ່າຈະເປັນຕຳນານເຫຼັກໄຫຼມໍລະນະທີ່ຖ້ຳຊາບົວ, ເລື່ອງເລົ່າຂອງຫຼວງປູ່ເຈດີເກສາໂລ ທີ່ໂດ່ງດັງໄປທົ່ວສອງຝັ່ງຂອງ, ເປັນສະໜາມປະລອງ ແລະ ຝຶກຄວາມພຽນອະພິນຍາສະມາບັດຂອງບັນດາພະທຸດົງສາຍກຳມະຖານ ທີ່ມີຊື່ສຽງໂດ່ງດັງ ແລະ ມີລິດເດດ ເຊັ່ນ ຫຼວງປູ່ໝັ້ນ ປຸລິທັດໂຕ, ຫຼວງປູ່ຄູນ ປຸລິສຸດໂທ, ຫຼວງປູ່ເສົາ ກັດຕະສີໂລ, ຫຼວງປູ່ສຸວັນຄຳ ແລະ ພະບັງບົດອື່ນໆທີ່ຊ່ອນໂຕຢູ່ໃນສາຍພູແຫ່ງນີ້. ນອກຈາກນັ້ນ ຍັງເປັນສະຖານທີ່ອັນຕະລາຍ, ແມ້ນແຕ່ມະນຸດກໍຍັງບໍ່ກ້າເຂົ້າໄປກ້ຳກາຍ ເພາະເຕັມໄປດ້ວຍເຫຼົ່າລືສີສີ່ໄພ, ບັງບົດຄົນທັນ, ຍັກ, ອະສູນ, ເສືອສະໝິງ, ພູດຜີປີສາດ, ພະຍານາກ, ພະຍາຄຸດ ແລະ ສິ່ງລີ້ລັບນານາປະການ ທີ່ພ້ອມຈະຫຼິ້ນງານທຸກເວລາ ຫາກມາທ້າທາຍໃນສາຍພູເຂົາຄວາຍແຫ່ງນີ້. ແລະ ນີ້ຄືເກົ້າຄວາມລັບທີ່ທ່ານຕ້ອງຮູ້ກ່ຽວກັບພູເຂົາຄວາຍ, ດິນແດນອາຖັນ ສປປ ລາວ ຄື ໜຶ່ງ ພູເຂົາຄວາຍ ຫຼື ອຸທິຍານແຫ່ງຊາດພູເຂົາຄວາຍ ຕັ້ງຢູ່ເຂດພາກກາງຂອງ ສປປ ລາວ, ຫ່າງຈາກຕົວເມືອງນະຄອນຫຼວງວຽງຈັນໄປທາງທິດຕາເວັນອອກສຽງເໜືອປະມານ 70 ກິໂລແມັດ, ກວມເອົາສີ່ແຂວງຂອງປະເທດຄື ນະຄອນຫຼວງວຽງຈັນ, ແຂວງວຽງຈັນ, ແຂວງບໍລິຄຳໄຊ, ແຂວງໄຊສົມບູນ, ເຊິ່ງມີເນື້ອທີ່ທັງໝົດ 191,942 ເຮັກຕາ, ເປັນປ່າເຂດຮ້ອນທີ່ມີຄວາມອຸດົມສົມບູນໄປດ້ວຍປ່າໄມ້, ສັດປ່າ ແລະ ຊີວະນານາພັນ ທີ່ມີຄວາມສຳຄັນທີ່ສຸດໃນປະເທດ. ສອງ ພູເຂົາຄວາຍເປັນຕົ້ນກຳເນີດຂອງເລື່ອງລາວປະຫວັດສາດ ແລະ ອາລິຍະທຳອັນເກົ່າແກ່ທີ່ນ້ອຍຄົນຈະຮູ້ຈັກ ແລະ ຕິດພັນກັບອານາຈັກຂອມເຮືອງອຳນາດ ໃນສະໄໝພະເຈົ້າໄຊຍະວໍລະມັນທີ 7, ອານາຈັກສີໂຄດຕະບູນ ແລະ ອານາຈັກລາວລ້ານຊ້າງ, ພ້ອມກັບຕຳນານອັນເລື່ອງຊື່ລືຊາ, ບໍ່ວ່າຈະເປັນສີທົນມະໂນລາ, ສັງສິນໄຊ, ແກ້ວສະເດັດ, ພະບາດໂພນສັນ ແລະ ສະຖານທີ່ເກັບຮັກສາພະສຸກປະເສີດປະໄສ, ພະທອງຄຳ ແລະ ເຄື່ອງຄ້ຳຂອງຄຸນໃນສະໄໝບູຮານ, ເຊິ່ງປັດຈຸບັນບໍ່ມີໃຜສາມາດເຂົ້າໄປເອົາສິ່ງມີຄ່າເຫຼົ່ານັ້ນໄດ້. ເຄີຍມີຄົນຈຳນວນໜຶ່ງເຂົ້າໄປເອົາ, ກໍຕ້ອງປະເຊີນກັບອາຖັນອັນຮ້າຍແຮງເຖິງແກ່ຊີວິດ ແລະ ເປັນໜຶ່ງຕຳນານທີ່ກ່າວຂານກັນມາ ກ່ຽວກັບພູເຂົາຄວາຍສຸດອາຖັນແຫ່ງນີ້. ສາມ ເປັນແຫຼ່ງລວບລວມຂອງທາດກາຍະສິດທີ່ມີລິດທານຸພາບ ແລະ ສຸດອາຖັນ, ເຊິ່ງຊ່ອນຢູ່ໃນບໍ່ວ່າຈະເປັນທາດເຫຼັກໄຫຼ, ເຫຼັກປຽກ, ທາດກິນເຫຼັກ, ບາຫຼອດນ້ຳໝອກ, ແກ້ວສະເດັດ, ອັນຍະມະນີ ແລະ ທາດອື່ນໆທີ່ຫາຍາກມາກມາຍກ່າຍກອງ ທີ່ຖືກເຊື່ອງຊ່ອນຢູ່ໃນພູເຂົາຄວາຍແຫ່ງນີ້. ສີ່ ນອກຈາກຄວາມອຸດົມສົມບູນ ແລະ ຄວາມສວຍງາມຂອງພູເຂົາຄວາຍ, ແຕ່ຍັງເຕັມໄປດ້ວຍຄວາມລີ້ລັບອັນຕະລາຍ, ເພາະເປັນເຂດພະລັງງານທິບຊຸກຊຸມຢູ່ຫຼາຍ, ບໍ່ວ່າຈະເປັນພະບັງບົດ, ລືສີ, ເທວະດາ, ຄົນທັນ, ບັງບົດ, ຍັກ, ພະຍາຄຸດ, ພະຍານາກ, ງູຊວງ, ເສືອສະໝິງ ແລະ ເຫຼົ່າພູດຜີປີສາດອະສຸລະກາຍ, ຫຍ້າສະໝຸນໄພທີ່ຫາຍາກ, ພ້ອມກັບເຄືອຂະຫຼົງທີ່ເປັນເຄືອທີ່ອັນຕະລາຍທີ່ສຸດ ເຊື່ອງຊ່ອນຢູ່. ຫ້າ ພູເຂົາຄວາຍເປັນພູໜຶ່ງທີ່ຂຶ້ນຊື່ລືຊາເຖິງເລື່ອງລາວສຸດລີ້ລັບອາຖັນຂອງພູດຜີປີສາດອະສຸລະກາຍທີ່ຮ້ຽນ ແລະ ອັນຕະລາຍທີ່ສຸດ ເຊັ່ນ ຜີຍາວາຍ, ຜີກ່ອງກ່ອຍ, ຜີກະບັ້ງ, ຜີສົບປືດ, ຜີຫ້າກ້ອມ, ຜີປ່າ, ຜີບັງບົດ, ຜີດົງ ແລະ ບັນດາອະສຸລະກາຍທີ່ສຸດແສນຈະດຸຮ້າຍ, ພ້ອມກັບສັດສາວາສິ່ງອັນຕະລາຍ, ໂດຍສະເພາະເສືອສະໝິງ ແລະ ໝີ. ຫາກໄປໃນທາງທີ່ບໍ່ດີກໍອາດຈະຖືກພູດຜີ ແລະ ສັດຮ້າຍອາຖັນເຫຼົ່ານີ້ທຳຮ້າຍເຖິງແກ່ຊີວິດ. ຫົກ ອີກຈຸດພິເສດ ແລະ ໂດດເດັ່ນຂອງພູເຂົາຄວາຍ, ນອກຈາກເປັນແຫຼ່ງສູນລວບລວມອາລິຍະທຳອັນຊົງຄຸນຄ່າ ແລະ ເກົ່າແກ່ແລ້ວ, ຍັງມີຮອຍພະພຸດທະບາດທີ່ເຊື່ອກັນວ່າຄັ້ງໜຶ່ງ ອົງສົມເດັດພະສຳມາສຳພຸດທະເຈົ້າເຄີຍເດີນທາງມາ ນະ ສະຖານທີ່ພູເຂົາຄວາຍແຫ່ງນີ້ ເ ພື່ອມາໂປດສັດ ແລະ ເຜີຍແຜ່ພະທຳຄຳສອນ ພ້ອມກັບເຫຼົ່າສາວົກ ແລ້ວໄດ້ປະທັບຮອຍພຸດທະບາດໄວ້ ເພື່ອເປັນສັນຍະລັກ. ດັ່ງນັ້ນ, ເຮົາຈຶ່ງຈະພົບເຫັນມີຫຼາຍວັດທີ່ເຄີຍຄຸ້ນຊື່ ແລະ ຮູ້ຈັກດີ, ພ້ອມຍັງມີຮອຍພຸດທະບາດປະທັບໄວ້, ບໍ່ວ່າຈະເປັນວັດພະພຸດທະບາດດ່ານເຜີຍ, ວັດພະບາດພູເຂົາຄວາຍ, ວັດພະພຸດທະບາດຊ່ອຍວອຍ, ວັດພະບາດແອວຂັນ, ພະບາດວັງຫອຍ ແລະ ພະບາດໂພນສັນຕາມລຳດັບ. ເຈັດ, ແມ່ນແຕ່ພິທີກອນເອງທີ່ເຄີຍໄປທ່ອງທ່ຽວ ແລະ ສະແຫວງບຸນໃນວັດຕ່າງໆ ໃນເຂດອຸທິຍານແຫ່ງຊາດພູເຂົາຄວາຍ ກໍບອກໄດ້ເລີຍວ່າ ເຄີຍພົບ, ປະເຊີນ ແລະ ເຈີດີຫຼາຍເຫດການທີ່ເຊື່ອສະໜິດໃຈວ່າພູເຂົາຄວາຍແຫ່ງນີ້ແມ່ນມີສິ່ງลี้ລັບຊ້ອນຢູ່. ເຖິງແມ່ນຍຸກສະໄໝປ່ຽນໄປ, ແຕ່ຄວາມลี้ລັບຍັງເຊື່ອງຊ້ອນໄວ້ ແລະ ກາຣັນຕີວ່າ ຖ້າໃຜໄປທາງບໍ່ດີ, ຮັບຮອງວ່າເຈີດີແນ່ນອນ. ຈົນເປັນທີ່ມາຂອງລາຍການເຈີດີທີ່ພູເຂົາຄວາຍ ທີ່ເລົ່າປະສົບການ ແລະ ນຳພາທຸກທ່ານໄປຄົ້ນຫາ, ໄປສຳຫຼວດສະຖານທີ່ຕ່າງໆ ໃນເຂດບໍລິເວນອຸທິຍານແຫ່ງຊາດພູເຂົາຄວາຍ. ແປດ, ພູເຂົາຄວາຍບໍ່ໄດ້ມີຊື່ສຽງ ຫຼື ເລື່ອງລືແຕ່ສະເພາະເລື່ອງລາວลี้ລັບສຸດອາຖັນ, ແຕ່ຍັງເປັນເທືອກເຂົາທີ່ມີຊື່ສຽງທາງດ້ານການທ່ອງທ່ຽວໃນເຊີງອະນຸລັກ ແລະ ມີສະຖານທີ່ຫຼາຍບ່ອນທີ່ເປີດບໍລິການສຳລັບນັກທ່ອງທ່ຽວທີ່ມີຄວາມສົນໃຈເດີນປ່າ ແລະ ກິນລົມຊົມວິວ, ໄປສຳຜັດທຳມະຊາດ ເຊັ່ນ ຕາດສາວາ, ຕາດຊາຍ, ອ່າງແມ່ນ້ຳງື່ມ, ບ້ານພູເກົ້ານາງ, ຕາດຊ້າງເທວະດາ, ຕາດວັງຫຼວງ, ຕາດວັງຫອຍ, ສວນນ້ຳພູເຂົາຄວາຍ ແລະ ສະຖານທີ່ງາມໆຫຼາຍບ່ອນ ໃຫ້ທຸກທ່ານໄດ້ໄປທ່ຽວຊົມ. ປິດທ້າຍສຳລັບສາຍແຄມປິງທີ່ຢາກໄປນອນເຕັນສຳຜັດກັບທຳມະຊາດເທິງພູເຂົາຄວາຍ, ປັດຈຸບັນໄດ້ມີການເປີດທຣິບເພື່ອການທ່ອງທ່ຽວແບບເຊີງອະນຸລັກ ໃນບັນດາສາຍພູນ້ອຍໃຫຍ່ທີ່ມີຊື່ສຽງໃນເຂດອຸທິຍານແຫ່ງຊາດພູເຂົາຄວາຍ ເຊັ່ນ ຜາໄດ, ຜາດ່າງ, ຜາຈ້ອງ, ຜາລີງ, ຜາຈັນ, ຜາງອຍ, ພູຊ້າງ, ພູເກົ້ານາງ ແລະ ອື່ນໆ ໄວ້ລໍຖ້າທຸກທ່ານໄປສຳຜັດກັບທຳມະຊາດໜຶ່ງດຽວໃນ ສປປ ລາວ. ແລະ ນີ້ຄືເລື່ອງລາວສຸດลี้ລັບຂອງພູເຂົາຄວາຍ, ເທືອກເຂົາສຸດອາຖັນໃນ ສປປ ລາວ. ພົບກັນໃໝ່ໃນດອກຫຍ້າ The Official Podcast EP ໃໝ່. ຂໍຂອບໃຈ.